ຍິນດີທຸກໆຄົນເຂົ້າສູ່ TR Podcast. ກໍປະເດັນໃນມື້ນີ້ເນາະ ເຮົາຈະມາເວົ້າກ່ຽວກັບຊັບພະຍາກອນທີ່ມີຄ່າທີ່ສຸດເນາະ, ນັ້ນກໍຄືເວລາທີ່ເຮົາມີເທົ່າໆກັນ, ນັ້ນແມ່ນ 24 ຊົ່ວໂມງເທົ່າໆກັນເນາະ. ການເຮັດພອດແຄສເນາະ ເປັນສິ່ງໜຶ່ງທີ່ຂ້ອຍມັກທີ່ສຸດເນາະ. ຂ້ອຍມັກພອດແຄສຕັ້ງແຕ່ປີ 2019 ເນາະ, ແຕ່ກໍມັນມີຫຼາຍໆຢ່າງທີ່ມັນບໍ່ສາມາດທີ່ຈະເຮັດໄດ້. ເວົ້າງ່າຍໆ ຖ້າຄຳຕອບໃນມື້ນີ້ ນັ້ນກໍຄືຂໍ້ອ້າງທີ່ເຮົາມີເນາະ ໃນແຕ່ລະເວລາເນາະ. ເຊິ່ງໃນມື້ນີ້ເນາະທຸກຄົນເນາະ ມັນກໍມີຫຼາຍໆຢ່າງທີ່ມັນບໍ່ສົມບູນແບບເນາະ, ມັນມີຫຼາຍໆຢ່າງທີ່ມັນມາຂັດຂວາງເນາະ. ນັ້ນກໍຄືຂໍ້ອ້າງທີ່ເຮົາມີເນາະ ທີ່ເຮົາບອກວ່າ ເຮີ້ຍ ເຮົາຍັງບໍ່ທັນມີພ້ອມສິ່ງນັ້ນ, ເຮົາຍັງຂາດສິ່ງນີ້ສິ່ງນັ້ນ ເຮົາຫາຈຸດບົກຜ່ອງເພື່ອທີ່ຈະມາເປັນຕົວຂັດຂວາງເສັ້ນທາງເຮົາເນາະ. ດັ່ງນັ້ນເນາະ ເຮົາກໍເລີຍຢາກມາເວົ້າປະເດັນວ່າ ຊັບພະຍາກອນທີ່ມີຄ່າທີ່ສຸດ ນັ້ນກໍຄືເວລາທີ່ເຮົາມີ 24 ຊົ່ວໂມງ. ກໍຂ້ອຍເຊື່ອວ່າເນາະ ທຸກໆຄົນເນາະ ມີຄວາມຝັນ ຕ້ອງການທີ່ຈະບັນລຸເປົ້າໝາຍ, ຕ້ອງການທີ່ຈະປະສົບຄວາມສຳເລັດໃນຄວາມຝັນທີ່ເຮົາຝັນ, ຕ້ອງການທີ່ຈະປ່ຽນແປງຕົວເອງ, ສະຖານະ, ຄອບຄົວ, ຕ້ອງການທີ່ຈະມີສຸຂະພາບທີ່ແຂງແຮງ, ຕ້ອງການມີບຸກຄົນທີ່ມີທັດສະນະຄະຕິດ້ານບວກ, ມີຄວາມຄິດທີ່ດີເຂົ້າມາໃນຊີວິດເນາະ. ແລະກໍບາງຄັ້ງເນາະ ຫຼືວ່າບາງຄົນເນາະ ອາດຈະເລີ່ມຕົ້ນທຸລະກິດເນາະ ປະສົບຄວາມລົ້ມເຫຼວໃນທຸລະກິດເນາະ ສິ້ນເນື້ອປະດາຕົວຈາກການເຮັດທຸລະກິດ. ແຕ່ສິ່ງໜຶ່ງທີ່ຢາກໃຫ້ທຸກໆຄົນເນາະ ຄຳນຶງເຖິງ ແລະ ເປັນສິ່ງໜຶ່ງທີ່ມີຄວາມສຳຄັນຫຼາຍ ທີ່ເຮົາຕ້ອງຮູ້ຈັກເນາະ ນັ້ນຄືຊັບພະຍາກອນທີ່ມີຄ່າທີ່ສຸດໃນຊີວິດ ນັ້ນແມ່ນເວລາເນາະ ທີ່ເຮົາມີເນາະ 24 ຊົ່ວໂມງໃນທຸກໆມື້ ເທົ່າໆກັນກັບທຸກໆຄົນ. ມື້ນີ້ເຮົາລົ້ມໄດ້ ແຕ່ເວລາຂອງເຮົາບໍ່ເຄີຍລົ້ມ, ເຮົາຍັງມີ 24 ຊົ່ວໂມງເທົ່າກັນ. ມື້ນີ້ເຮົາອາດຈະທໍ້ ແຕ່ຢ່າລືມວ່າເວລານັ້ນ ຫຼືວ່າຊັບພະຍາກອນ 24 ຊົ່ວໂມງຂອງເວລານັ້ນ ເຮົາຍັງມີເທົ່າໆກັນ. ດັ່ງນັ້ນເນາະ ເຮົາຈະເອົາຊັບພະຍາກອນນັ້ນໄປເຮັດຫຍັງລະ? ຖ້າເຮົາມີ 24 ຊົ່ວໂມງ ເຮົາຈະສ້າງ value ກັບມັນ ຫຼືເຮົາຈະເຮັດກັບສິ່ງທີ່ບໍ່ເກີດຜົນ? ກໍປະໂຫຍກນີ້ເນາະ ເປັນປະໂຫຍກໜຶ່ງທີ່ຂ້ອຍໄດ້ຕິດຕາມ ເປັນບຸກຄົນໜຶ່ງເນາະ ທີ່ຂ້ອຍຕິດຕາມເບິ່ງ ແລ້ວຂ້ອຍກໍຫຼົງໄຫຼເນາະກັບເຂົາ. ເຂົາກໍບອກວ່າ ເຮີ້ຍ ຊັບພະຍາກອນທີ່ມີຄ່າທີ່ສຸດນັ້ນຄືເວລາ 24 ຊົ່ວໂມງ. ຖ້າມື້ໃດເຮົາລົ້ມ ຢ່າລືມວ່າ 24 ຊົ່ວໂມງນັ້ນ ນັ້ນຄືຂອງເຮົາ. ຖ້າມື້ນີ້ເຮົາສິ້ນເນື້ອປະດາຕົວ ຢ່າລືມວ່າ 24 ຊົ່ວໂມງນັ້ນ ເປັນຊັບພະຍາກອນທີ່ດີທີ່ສຸດ. ລົ້ມ ຮຽນຮູ້, ສິ້ນເນື້ອປະດາຕົວ ສ້າງຂຶ້ນໃໝ່ໄດ້ ເພາະວ່າເຮົາຍັງມີເວລາ 24 ຊົ່ວໂມງ. ກໍຕາມທີ່ທຸກຄົນໄດ້ຟັງເນາະ ຕາມທີ່ຂ້ອຍເລົ່າເນາະ ຂ້ອຍແມ່ນມີຂໍ້ອ້າງຫຼາຍໆຢ່າງໃນການເຮັດພອດແຄສ ທັງໆທີ່ການເຮັດພອດແຄສນັ້ນມັນຄືສິ່ງທີ່ຂ້ອຍມັກ. ຂ້ອຍບອກວ່າ ເຮີ້ຍ ການເຮັດພອດແຄສມັນຕ້ອງມີອັນນີ້ອັນນັ້ນ ມີອັນນີ້ອັນນັ້ນຫຼາຍໆຢ່າງເນາະ ຈົນກະທັ່ງຂ້ອຍກໍບໍ່ໄດ້ເຮັດມັນເນາະ. ບາງທີຂ້ອຍກໍມີຂໍ້ອ້າງອີກຫຼາຍໆຢ່າງທີ່ມັນເກີດຂຶ້ນຕະຫຼອດເວລາເນາະ ແຕ່ຂ້ອຍກໍຢາກຈະມາແຊເນາະ ຕົວນີ້ໃຫ້ທຸກຄົນມາຟັງເນາະ ເພາະວ່າຂ້ອຍຮູ້ສຶກວ່າມັນເປັນປະສົບການໜຶ່ງທີ່ເຮົາຄວນຈະມາແຊໄປພ້ອມໆກັນ. ການເດີນເສັ້ນທາງທີ່ຜິດ ການຢູ່ໃນເສັ້ນທາງທີ່ຜິດ ເດີນເສັ້ນທາງທີ່ຜິດນັ້ນ ມັນເປັນບົດຮຽນທີ່ຍິ່ງໃຫຍ່ເນາະ ທີ່ເຮົາຄວນທີ່ຈະຮູ້ຈັກເນາະ ແລະ ການທີ່ວອກແວກກັບເສັ້ນທາງນັ້ນ ມັນກໍເປັນຈຸດໜຶ່ງທີ່ຈະເຮັດໃຫ້ເຮົາ ມັນຄືຄວາມລົ້ມເຫຼວແລ້ວ. ກໍໃນປີ 2019 ເນາະ ຂ້ອຍແມ່ນຫຼົງໄຫຼໃນການເຮັດພອດແຄສ. ຂ້ອຍເຊື່ອໝັ້ນວ່າພອດແຄສເນາະ ມັນຈະປ່ຽນແປງຄົນເນາະ ມັນຈະປ່ຽນແປງວິທີການຮຽນຮູ້ຂອງຄົນເນາະ. ໂຮງຮຽນທີ່ເຮົາເຫັນວ່າລັດຖະບານເປັນຜູ້ສ້າງ ເປັນຜູ້ວາງລະບົບນີ້ຂຶ້ນມາເນາະ, ແຕ່ໃນທ້າຍທີ່ສຸດເຮົາກໍເຂົ້າໃຈວ່າ ໂຄງການທີ່ລັດຖະບານສ້າງຂຶ້ນມາ ຫຼືວ່າໂຮງຮຽນທີ່ລັດຖະບານສ້າງຂຶ້ນມານີ້ ຄ່ອນຂ້າງທີ່ຈະປ່ຽນແປງໄດ້ຍາກ ເນື່ອງຈາກລະບົບຂອງມັນຄ່ອນຂ້າງທີ່ຈະຊັບຊ້ອນ, ມັນຕ້ອງຜ່ານຂະບວນການອີກຫຼາຍໆຢ່າງ, ຜ່ານການເຊັນ, ໃຊ້ໄລຍະເວລາອີກຫຼາຍໆຢ່າງ, ທັງໆທີ່ມັນສາມາດທີ່ຈະປ່ຽນແປງໄດ້ໄວ, ແຕ່ມັນກໍບໍ່ສາມາດທີ່ຈະເຮັດໄດ້. ດັ່ງນັ້ນເນາະ ຂ້ອຍເຫັນວ່າ ພອດແຄສມັນເປັນຕົວໜຶ່ງເນາະ ທີ່ມັນຈະເປັນໂຮງຮຽນຂອງຄົນຍຸກໃໝ່, ມັນຈະເປັນວິທີການຮຽນຮູ້ຂອງຄົນຍຸກໃໝ່ເນາະ. ເຮົາກົດເລືອກຫົວຂໍ້ທີ່ຕ້ອງການຮຽນຮູ້ນັ້ນ ຈາກບຸກຄົນໜຶ່ງທີ່ເຂົາແຊ ໂດຍເປັນຊ່ອງທາງພອດແຄສ ຫຼື ເປັນຊ່ອງທາງໂຊຊຽວມີເດຍຕ່າງໆ ໄວ ແລະ ຕອບໂຈດເຮົາໄດ້. ຂ້ອຍມັກໃນຕອນນັ້ນເນາະ ແລະ ສິ່ງທີ່ເກີດຂຶ້ນມາເນາະ ຂ້ອຍແມ່ນມີຄຳຖາມວ່າ ຂ້ອຍບໍ່ມີອຸປະກອນໃນການເຮັດພອດແຄສ ທັງໆທີ່ເຮົາສາມາດທີ່ຈະເລີ່ມຕົ້ນໃນຕອນທີ່ເຮົາຮູ້ວ່າເຮົາມັກແລ້ວ, ແຕ່ເຮົາຍັງມີຫຼາຍໆຢ່າງເນາະທີ່ມັນເກີດຂຶ້ນເນາະ. ເຮົາບໍ່ມີອຸປະກອນໃນການເຮັດພອດແຄສ, ຂ້ອຍບໍ່ມີກ້ອງໃນການເຮັດພອດແຄສ, ຂ້ອຍບໍ່ມີໄມໃນການທີ່ຈະເຮັດພອດແຄສ. ແຕ່ພໍຂ້ອຍມີກ້ອງໃນການເຮັດພອດແຄສ, ເຖິງວ່າກ້ອງນັ້ນມັນຈະບໍ່ໄດ້ໃຫ້ສິ່ງທີ່ດີທີ່ສຸດ, ແຕ່ວ່າເຮົາກໍສາມາດທີ່ຈະຖ່າຍມັນໄດ້. ເຮົາກໍບອກວ່າ ເຮີ້ຍ ເຮົາບໍ່ມີສະຕູດິໂອໃນການເຮັດພອດແຄສ, ມັນມີສຽງລົບກວນ, ຝົນຕົກ, ຄືຢ່າງປັດຈຸບັນນີ້ເນາະ ຝົນຕົກເນາະ, ແຕ່ວ່າຂ້ອຍກໍຕ້ອງເຮັດເນາະ ເພາະວ່າຂ້ອຍຮູ້ສຶກວ່າ ເຮີ້ຍ ມັນໄດ້ອາລົມດີ ແລະກະການທີ່ເຮົາເຮັດ ເຖິງວ່າມັນຈະມີອຸປະສັກ ມັນຂັດຂວາງເນາະ, ແຕ່ວ່າເຮົາເຮັດ ນັ້ນຄືສິ່ງທີ່ຍິ່ງໃຫຍ່ທີ່ສຸດ. ຂ້ອຍບໍ່ມີສະຕູດິໂອ, ຂ້ອຍບໍ່ມີງົບທີ່ຈະມາຈັດສັນຫ້ອງ, ຂ້ອຍບໍ່ມີອັນນັ້ນຫຼາຍຢ່າງ, ຫຼາຍໆຢ່າງ. ແລ້ວປະສົບການເນາະ ກໍເຮັດໃຫ້ເຮົາເນາະ, ຈິງໆຂ້ອຍບໍ່ໄດ້ຢຸດເນາະ ໃນການເຮັດວິດີໂອເນາະ, ຂ້ອຍເຮັດວິດີໂອ ຂ້ອຍອາດຈະລົບເນາະ ວິດີໂອຂອງຢູ່ໃນຊ່ອງຂອງຂ້ອຍເນາະ ຫຼາຍກວ່າ 70% 80%. ແຕ່ຂ້ອຍກໍຖາມຄຳຖາມຕົວນີ້ຕະຫຼອດເວລາເນາະ, ແຕ່ວ່າເຖິງວ່າຂ້ອຍບໍ່ໄດ້ເຮັດ ແຕ່ວ່າຂ້ອຍກໍເຮັດເລື່ອງອື່ນເນາະ ທີ່ຂ້ອຍຮູ້ສຶກວ່າ ສະພາບແວດລ້ອມມັນບໍ່ເອື້ອອຳນວຍເນາະ. ສິ່ງທີ່ຂ້ອຍຢາກບອກວ່າ ມັນບໍ່ເອື້ອອຳນວຍ ກໍຄືຂ້ອຍແມ່ນຢູ່ໃນຄອບຄົວໃຫຍ່ເນາະ, ດັ່ງນັ້ນເນາະ ມັນຈະມີສຽງລົບກວນ ສຽງລົບກວນຕະຫຼອດເວລາເນາະ. ເຮົາບໍ່ສາມາດທີ່ຈະເຮັດພອດແຄສ ເພາະວ່າສິ່ງທີ່ເຮົາເຮັດເນາະ ມັນຄ່ອນຂ້າງທີ່ຈະໃຊ້ສຽງລົບກວນໜ້ອຍ, ແຕ່ວ່າເຮົາກໍສາມາດທີ່ຈະໄປເຮັດຢູ່ສັນຕິຫ່າງໄກເນາະ, ແຕ່ວ່າຮູ້ສຶກວ່າ ຂ້ອຍຈະຕ້ອງໃຊ້ເວລາແບບນັ້ນ ແບບຄ່ອນຂ້າງທີ່ຂ້ອຍຕ້ອງຄິດທົບທວນຫຼາຍໆຢ່າງເນາະ. ທີ່ຈິງມັນກໍຄືຂໍ້ອ້າງ ເວົ້າງ່າຍໆຄືຂໍ້ອ້າງ. ຂ້ອຍຄິດວ່າ ຂ້ອຍກໍຕ້ອງເຮັດພື້ນທີ່ນີ້ ແຕ່ວ່າຂ້ອຍກໍຕ້ອງວ່າ ເພາະວ່າຂ້ອຍຕ້ອງແບ່ງເວລາສ່ວນໜຶ່ງເນາະ ສ່ວນໜຶ່ງກັບງານທີ່ຕ້ອງປ່ຽນແປງຊີວິດ, ສ່ວນໜຶ່ງຕ້ອງປ່ຽນແປງສະຖານະການໃຊ້ຊີວິດ, ສ່ວນໜຶ່ງກໍຕ້ອງພັດທະນາຄຸນນະພາບຊີວິດ. ເຮົາຮູ້ສຶກວ່າຖ້າເຮົາໄປເຮັດບ່ອນອື່ນເນາະ ໄປເຮັດທຸກໆ ສົມມຸດວ່າເຮົາອັບໂຫຼດວິດີໂອທຸກໆ 3 ມື້ ເຮົາໄປເຮັດທຸກໆ 2 ມື້ ນັ້ນຄືງານທີ່ເຮົາຕ້ອງເຮັດໄປທຸກໆ 2 ມື້ ຄືມັນເປັນໄປບໍ່ໄດ້. ເຮົາກໍເລີຍ ຖ້າມື້ນີ້ເຮົາບໍ່ໄດ້ເຮັດພອດແຄສ ເຮົາມີເລື່ອງອື່ນທີ່ຈະຕ້ອງເຮັດຫຼືບໍ່? ມັນກໍມີເລື່ອງອື່ນ ນັ້ນຄືການພັດທະນາຕົວເອງ, ການອ່ານໜັງສືຕ່າງໆ ມັນເກີດຂຶ້ນເນາະ. ເຮົາກໍເລີຍລອງເປີດໃຈອ່ານ ພັດທະນາຕົວເອງ. ແຕ່ວ່າບໍ່ແມ່ນການຍອມແພ້ເນາະ, ເປັນການສະສົມປະສົບການ. ດັ່ງນັ້ນເນາະ ເມື່ອເຮົາຮູ້ສຶກວ່າ ຄວາມຊັດເຈນຫຼາຍໆຢ່າງມັນເກີດຂຶ້ນເນາະ, ເຮົາກໍເລີຍຢາກຈະມາແຊທຸກຄົນໃນປະໂຫຍກທີ່ເຮົາເວົ້າວ່າ ເວລາ ສິ່ງທີ່ມີຄ່າທີ່ສຸດ ຫຼື ຊັບພະຍາກອນທີ່ມີຄ່າທີ່ສຸດ ນັ້ນຄືເວລາທີ່ເຮົາມີ 24 ຊົ່ວໂມງ. ຂ້ອຍເຊື່ອວ່າຫຼາຍໆຄົນເນາະ, ທຸກໆຄົນເນາະ ລ້ວນແຕ່ມີຂໍ້ອ້າງ ແລະ ຂໍ້ອ້າງນັ້ນເນາະ ເຮົາກໍຕ້ອງພະຍາຍາມທີ່ຈະຫາຄຳຕອບມັນໃຫ້ພໍ້ວ່າ ໜຶ່ງ ສາເຫດໃດຈຶ່ງມີປະໂຫຍກນີ້? ສອງ ວິທີໃດທີ່ຈະປ່ຽນແປງຈາກຂໍ້ອ້າງໃຫ້ເປັນການລົງມືທຳ? ຂໍ້ອ້າງແມ່ນຫຍັງ? ເຮົາກໍຕ້ອງຕັ້ງຄຳຖາມແບບນີ້ເລື້ອຍໆ ເລື້ອຍໆເນາະ. ແລະກະຖ້າມື້ນີ້ສິ່ງທີ່ເຮົາເຮັດມັນບໍ່ສາມາດທີ່ຈະເຮັດໄດ້ເນາະ, ເຮົາຄວນທີ່ຈະເອົາຕົວອື່ນມາເຮັດໄດ້ຫຼືບໍ່? ກໍເປັນອີກສິ່ງໜຶ່ງທີ່ເລັກໆນ້ອຍໆເນາະ ທີ່ເຮົາສາມາດເຮັດໄດ້. ສິ່ງເຫຼົ່ານີ້ເນາະ ເປັນສິ່ງໜຶ່ງທີ່ຢາກຈະມາແຊໃຫ້ທຸກຄົນເນາະວ່າ ທຸກຄົນຕ້ອງພົບພໍ້ເນາະ ແລະກໍມັນເປັນຕົວໜຶ່ງທີ່ຂ້ອຍຄິດວ່າຕ້ອງເກີດປະໂຫຍດ. ຂໍ້ອ້າງ ແຕ່ຢ່າລືມວ່າຊັບພະຍາກອນທີ່ມີຄ່າທີ່ສຸດນັ້ນຄືເວລາ 24 ຊົ່ວໂມງເນາະ. ຖ້າເອົາ 24 ຊົ່ວໂມງໄປແລກກັບສິ່ງໃດ ເຮົາກໍຈະໄດ້ສິ່ງນັ້ນ. ອັນນີ້ຄືຄວາມຈິງ, ຄວາມຈິງ. ກໍ ຄລິບນີ້ເນາະ ຈົບພຽງເທົ່ານີ້ເນາະ ສຳລັບຊັບພະຍາກອນທີ່ສຳຄັນທີ່ສຸດໃນຊີວິດ 24 ຊົ່ວໂມງເນາະ. ອັນນີ້ເປັນໂຕສັ້ນໆເນາະ ເຮົາຍັງມີໂຕຍາວທີ່ເຮົາຈະເຮັດເນາະ ໃຫ້ທຸກຄົນໄດ້ມາເບິ່ງກັບຊ່ອງ TR Podcast ເຊິ່ງເຮົາກໍບໍ່ຮູ້ວ່າມື້ໃດເຮົາຈະໄດ້ລົງໂຕຍາວໃຫ້ທຸກຄົນໄດ້ເບິ່ງເນາະ ແຕ່ວ່າເຮົາເຊື່ອໝັ້ນວ່າ TR Podcast ຈະເປັນ TR Podcast ຊ່ອງໜຶ່ງທີ່ຈະມາເປັນອີກສຽງໜຶ່ງເນາະ ທີ່ຄົນໃດມັກໃນການປ່ຽນແປງ, ຄົນໃດມັກໃນການພັດທະນາ, ຄົນໃດທີ່ຕ້ອງການຄວາມຮູ້, ຄົນໃດທີ່ຕ້ອງການວ່າ ສິ່ງທີ່ເຮົາລົ້ມເຫຼວນັ້ນ ມັນບໍ່ໄດ້ເປັນເສັ້ນທາງການລົ້ມເຫຼວທີ່ຄົນພ່າຍແພ້, ແຕ່ມັນຄືຄວາມລົ້ມເຫຼວຂອງຄົນທີ່ຊະນະ, ຂອງຄົນທີ່ເດີນທາງໄປສູ່ຄວາມສຳເລັດ. ກໍຝາກທຸກຄົນກົດຕິດຕາມເນາະ ແລ້ວກໍຢ່າລືມກົດໄລ້.